ໄປເບິ່ງສາເຫດຂອງທາງດ້ານເບສະບັນ FC ແຊ້ມເກົ່າເນາະ ທີ່ວ່າເປີດຕົວເສຍໄປນະ. ເຊິ່ງວ່າເຫດຜົນຫຼັກໆກໍຈະເປັນການປ່ອຍຫ້ານັກເຕະຕົວຫຼັກໄປສູ່ທີມໃໝ່ໃນການແຂ່ງຂັນບານເຕະຟຸດຊອລລາວລີກ 2025 ນະ ເຮັດໃຫ້ນັກເຕະໃນທີມຕ້ອງໃຊ້ນັກເຕະໜຸ່ມນ້ອຍເນາະ ແລະກໍມີການຝຶກຊ້ອມແມ່ນນ້ອຍເກີນໄປໃນເວລາການຝຶກຊ້ອມເນາະ. ຄືອາທິດທີ່ຜ່ານມານະ ກໍຄືແຊ້ມເກົ່າສະໂມສອນເບສະບັນ FC ຂຶ້ນນຳກ່ອນ ກ່ອນທີ່ວ່າຈະພິກເສຍໃຫ້ກັບທາງດ້ານສະໂມສອນ CTA Power ໄປ 5-7 ໃນການແຂ່ງຂັນລາວຟຸດຊອລລີກ 2025 ອາທິດທຳອິດ ຈັດຂຶ້ນໃນວັນທີ 26 ເມສາ 2025 ຢູ່ທີ່ສະໜາມກິລາໃນຮົ່ມສູນຝຶກຫ້ວຍຫົງ ສຕລ ນະ. ເຊິ່ງວ່າຈາກຜົນການແຂ່ງຂັນດັ່ງກ່າວ ກໍເຮັດໃຫ້ທາງດ້ານແຟນບານຂອງເບສະບັນ FC ນະ ຕ່າງກໍເປັນຫ່ວງກັບເສັ້ນທາງໃນການປ້ອງກັນແຊ້ມລາວຟຸດຊອລລີກໃນປີນີ້ເນາະ ເພາະວ່າໄດ້ມີການປ່ອຍຫ້ານັກເຕະຕົວຫຼັກນະ ບໍ່ວ່າຈະເປັນທາງດ້ານ ຄຳພາ ພິພັກຄະວົງ, ວັນນະສອນ ພຸດສະຫວັນ, ບຸນມາ ລໍວົງສາ ແລະ ບຸນທະວີ ສີປະສົງນະ. ເຊິ່ງວ່າທັງຫ້າຄົນນີ້ກໍເປັນນັກເຕະຕົວເກັ່ງເນາະ ມີປະສົບການສູງເນາະ ເປັນນັກເຕະທີ່ວ່າຍິງຄົມ ມີປະສົບການກັບທີມຊາດນະ ແລະກໍເປັນຕົວທັອບໆຂອງວົງການກິລາຟຸດຊອລລາວເຮົາເນາະ. ເຊິ່ງວ່າຫຼັງຈາກຈົບການແຂ່ງຂັນເນາະ ທ່ານ ບຸນມີ ຫຼ່ຽມໄຊຍະຈັກ ປະທານສະໂມສອນເບສະບັນ FC ເພິ່ນກໍໃຫ້ສຳພາດວ່າການປ່ອຍຫ້ານັກເຕະນີ້ໄປກໍມີຜົນຕໍ່ທີມຫຼາຍນະ ແຕ່ເພິ່ນກໍມີການເຊື່ອໝັ້ນວ່ານັກເຕະໃໝ່ເນາະ ຈະມີການກັບມາໄດ້ດີເນາະ ເພາະວ່າເວລາການຝຶກຊ້ອມແມ່ນໜ້ອຍເນາະ ພຽງແຕ່ບໍ່ຮອດເດືອນຊ້ຳເນາະ. ເຊິ່ງວ່າຕໍ່ຈາກນີ້ຈະມີການເນັ້ນໃຫ້ຄູ່ຝຶກເນາະ ມີການຝຶກຊ້ອມໃຫ້ເຂັ້ມຂຸ້ນຂຶ້ນ ຫວັງວ່າຈະມີການກັບມາໄດ້ດີອີກຄັ້ງໜຶ່ງ. ລາຍລະອຽດກໍໄປເບິ່ງບົດສຳພາດຂອງທ່ານ ບຸນມີ ກັນເລີຍ ປະທານສະໂມສອນເບສະບັນ FC ນຳກັນເລີຍ. ສະບາຍດີ, ຂ້າພະເຈົ້າທ່ານ ບຸນມີ ຫຼ່ຽມໄຊຍະຈັກ ເນາະ ປະທານສະໂມສອນເບສະບັນ FC ເນາະ ສະໂມສອນຟຸດຊອລນີ້. ມື້ນີ້ພວກເຮົາກໍເປັນນັດແລກທີ່ພວກເຮົາລົງສະໜາມເນາະ ເຈີກັບ CIT ເນາະ ແຕ່ພວກເຮົາກໍດ້ວຍຍ້ອນຄວາມປະໝາດເນາະ ແລ້ວກໍເວລາກະກຽມຂອງທີມຂອງພວກເຮົາກໍເປັນເວລາທີ່ອັນສັ້ນ ແລ້ວກໍຍັງຂາດໃນການຝຶກແອບຝຶກຊ້ອມຢູ່ສ່ວນໜຶ່ງເນາະ. ແຕ່ວ່າມື້ນີ້ກໍຊິເອົາຂໍ້ຜິດພາດເນາະ ເກັບໄປປັບປຸງແກ້ໄຂ ເພື່ອເຮັດຈັ່ງໃດເພື່ອເບສະບັນຊິຮັກສາແຊ້ມເນາະ ຫຼືວ່າຮັກສາສະຖິຕິທີ່ວ່າເຮົາໄດ້ແຊ້ມມານີ້ກໍຫ້າສະໄໝແລ້ວເນາະ. ແຕ່ວ່າເຮົາກໍໄດ້ປ່ອຍນັກເຕະ ທາງສະໂມສອນນັກເຕະເພິ່ນກໍຂໍເນາະ ຂໍແບບວ່າໄປເອົາປະສົບປະການເນາະ ໃນສະໂມສອນໃໝ່ຫ້າຄົນເນາະ ແລະ ພວກເຮົາກໍໄດ້ສ້າງເອົາເດັກນ້ອຍທີ່ວ່າເຍົາວະຊົນລຸ້ນໃໝ່ຂຶ້ນມາ ເພື່ອໃຫ້ເປັນນັກກິລາຟຸດຊອລເບສະບັນ FC ລຸ້ນສືບທອດເນາະ. ຕອນນີ້ກໍຢູ່ໃນການພາທີມໃໝ່ກໍວ່າແມ່ນເນາະ ກຳລັງປັບປຸງ ແລ້ວກໍພາທີມໃໝ່ເຮັດແນວໃດເພື່ອຊິໃຫ້ເຍົາວະຊົນລຸ້ນນ້ອງຂຶ້ນມາໃຫ້ມີທັກສະເຕັກນິກ ແລ້ວກໍມີຄວາມແຂງແກ່ງເທົ່າກັບລຸ້ນອ້າຍທີ່ວ່າພວກທີ່ໄດ້ຍ້າຍອອກໄປຈາກທີມເຮົາເນາະ ເພາະພວກເພິ່ນກໍຂໍຍ້າຍໄປເພື່ອໄປເອົາປະສົບປະການອີກສະໂມສອນໜຶ່ງເນາະ. ອັນນີ້ກໍພວກເຮົາກໍເບິດສັນຍາກັນ ແລ້ວກໍເລີຍວ່າ ກໍໄດ້ປ່ອຍໂຕໄປຕາມສັນຍາທີ່ເຮົາໄດ້ເບິດກັບເຂົາເຈົ້າເນາະ. ແລ້ວບັດນີ້ເຮົາກໍບໍ່ມີຫຍັງຫຼາຍ ກໍຢາກຝາກເຊຍນີ້ແຫຼະ ທີມເບສະບັນແຊ້ມເກົ່າເນາະ. ແຕ່ວ່າປີນີ້ກໍເປົ້າໝາຍຂອງພວກເຮົາກໍຊິຮັກສາແຊ້ມເນາະ ແຕ່ວ່າຊິເປັນແນວໃດກໍຄອຍຕິດຕາມ ຄອຍເບິ່ງໃນການຈັດການທີມຂອງພວກເຮົາເນາະ ໃນປີນີ້ວ່າຜົນມັນຊິເປັນແນວໃດ ທີມສະໂມສອນເບສະບັນນີ້ເນາະ ຈາກທີມແຊ້ມຫ້າສະໄໝເນາະ ວ່າມັນຊິອອກມາເປັນແນວໃດ. ກໍອັນນີ້ກໍຝາກໄວ້ນຳຄູຝຶກຂອງພວກເຮົານີ້ແຫຼະເນາະ ທີ່ວ່າຈະເຮັດແນວໃດໃຫ້ເຍົາວະຊົນລຸ້ນນ້ອງຂຶ້ນມາມີຄວາມສາມາດ ມີຄວາມແຂງແກ່ງ ມີທັກສະເຕັກນິກໃນການຫຼິ້ນຟຸດຊອລໃນປີນີ້ເນາະ ເພື່ອຊິເປັນຕໍ່ຍອດໃຫ້ສະໂມສອນເນາະ ເປັນຕົວຫຼັກຂອງສະໂມສອນເບສະບັນ FC ຂອງພວກເຮົາເນາະ. ຈາກປະສົບການເນາະ ຄັນຊິສົມທຽບມັນກໍມີຜົນເນາະ ເພາະວ່າໜຶ່ງມາປະສົບການນັກກິລາເກົ່າຂອງພວກເຮົາ ມັນກໍຢູ່ນຳກັນຫຼາຍປີແລ້ວເນາະ ມັນກໍຢູ່ນຳກັນ 6 ປີ ແລ້ວບັດນີ້ນັກກິລາທີ່ວ່າເຮົາກຳລັງສ້າງຂຶ້ນມາໃໝ່ ເຍົາວະຊົນນີ້ກໍໃຊ້ເວລາເກັບໂຕ ແລະ ຝຶກແອບຝຶກຊ້ອມກໍບໍ່ຮອດເດືອນເນາະ ແລະ ການເຂົ້າທັກສະເຕັກນິກໃນການຫຼິ້ນບານຍັງບໍ່ຄ່ອຍຈະຄ່ອງປານໃດ ແລ້ວກໍບໍ່ຄ່ອຍເຂົ້າກັນປານໃດ ກໍເຮົາກໍຫວັງວ່າເຮົາຊິໃຫ້ໂຄດ ທີມງານໂຄດຂຸ້ນຂ້ຽວເລື່ອງການຝຶກແອບຝຶກຊ້ອມໃຫ້ມັນເຂົ້າລະບົບ ແລ້ວກໍເຂົ້າທັກສະເຕັກນິກ ແລ້ວກໍໃຫ້ທຸກຢ່າງກັບມາຟື້ນໃຫ້ໄດ້ຄືລຸ້ນອ້າຍທີ່ວ່າຍ້າຍອອກຈາກສະໂມສອນເນາະເຈົ້າ. ໃນນັດຕໍ່ໄປນີ້ ພວກເຮົານີ້ຈະບໍ່ສາມາດເສຍອີກໄດ້ແລ້ວ ມີແຕ່ວ່າຊະນະຢ່າງດຽວ ເພື່ອວ່າຈະເຂົ້າໄປຮອບຊິງເນາະ. ເພາະສະນັ້ນແລ້ວ ແລະ ມັນຈະເປັນວຽກໜັກຂອງຄູຝຶກ ທີ່ຕ້ອງໄດ້ ຝຶກແອບຝຶກຊ້ອມ ແລ້ວກະເຮັດແນວໃດຊິໃຫ້ນັກກິລາມີສະປິລິດ ແລ້ວກະມີທັງທັກສະເຕັກນິກຮອບດ້ານເນາະ ໃນການລົງແຂ່ງຂັນ ຈະບໍ່ມີໂອກາດພາດອີກແລ້ວ ເຈົ້າ.